ໃນໄລຍະຕະຫຼອດ 5 ປີຜ່ານມາ, ຄະນະພັກ, ອົງການປົກຄອງແຂວງອັດຕະປືທຸກຂັ້ນ ໄດ້ຖືສຳຄັນການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ສະຫາຍພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອັດຕະປື ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ໃນວັນທີ 25 ກັນຍາ 2025 ນີ້ວ່າ, ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກ, ອົງການປົກຄອງແຂວງທຸກຂັ້ນ ໄດ້ຖືສຳຄັນການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ໂດຍຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານດ້ວຍຫຼາຍຮູບການ ຕາມຂະແໜງການສາຍຕັ້ງ, ສາຍຂວາງ ໃນການຈັດຕັ້ງປະຕິບັດວຽກງານຕາມສີ່ເນື້ອໃນ, ສີ່ຄາດໝາຍຢູ່ຫ້າເມືອງ, ເພື່ອສຸມໃສ່ປັບປຸງຮາກຖານການເມືອງຂອງລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ, ເຊິ່ງປັບປຸງລະບົບການເມືອງຢູ່ຮາກຖານ ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນ, ເຮັດໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ແຕ່ລະຂັ້ນມີຂະບວນການທີ່ຟົດຟື້ນ, ໄດ້ຕັ້ງໜ້າຈັດສັນເຕົ້າໂຮມບ້ານ, ສ້າງບ້ານໃຫຍ່ເປັນໃຈກາງການພັດທະນາ ແລະ ກາຍເປັນສີສັນຕົວເມືອງນ້ອຍໃນຊົນນະບົດ. ຍ້ອນການນຳພາຊີ້ນຳຂອງອົງຄະນະພັກແຂວງ, ອົງຄະນະພັກເມືອງ ແລະ ອຳນາດການປົກຄອງເມືອງສະໜາມໄຊ ເຮັດໃຫ້ການຟື້ນຟູຜົນກະທົບດັ່ງກ່າວ ໄດ້ຮັບການແກ້ໄຂສຳເລັດເກືອບ 100 ສ່ວນຮ້ອຍ. ຊີວິດການເປັນຢູ່ຂອງປະຊາຊົນມີການຫັນປ່ຽນໄປທາງທີ່ດີຂຶ້ນ. ນອກນັ້ນຍັງໄດ້ຜັນຂະຫຍາຍເນື້ອໃນ ແລະ ທິດຊີ້ນຳອະດີດປະທານພັກ, ປະທານປະເທດ ໃນການສ້າງບ້ານປະຊາຊົນທີ່ຢູ່ດີກິນດີຕາມທິດສັງຄົມນິຍົມມາແຕ່ຮາກຖານຢູ່ເມືອງສະໜາມໄຊ, ເຊິ່ງໄດ້ມອບສິດອຳນາດໃຫ້ແກ່ເມືອງຫຼາຍຂຶ້ນ ແລະ ເສີມຂະຫຍາຍສິດເປັນເຈົ້າໃຫ້ແກ່ການຈັດຕັ້ງບ້ານ ແລະ ປະຊາຊົນເປັນເຈົ້າການພັດທະນາ, ຊຸກຍູ້ຕິດຕາມ, ປັບປຸງ ແລະ ບູລະນະກົງຈັກການຈັດຕັ້ງພາກລັດໃນທົ່ວແຂວງ ສາມາດເຄື່ອນໄຫວຕາມສິດພາລະບົດບາດຂອງຕົນ, ຍົກສູງບົດບາດການນຳພາຊີ້ນຳຂອງຄະນະພັກລັດແຕ່ລະຂັ້ນ ຫັນເຂົ້າສູ່ກົນໄກການແບ່ງສິດ, ແບ່ງອຳນາດຄວາມຮັບຜິດຊອບໃຫ້ແກ່ເມືອງ ແລະ ເມືອງລົງສູ່ບ້ານເປັນຮູບປະທຳຫຼາຍຂຶ້ນ. ອັນພົ້ນເດັ່ນກໍແມ່ນການຫັນພະນັກງານຫຼັກແຫຼ່ງຂອງເມືອງລົງໄປເປັນນາຍບ້ານ ບາງຈຸດທີ່ຫຼໍ່ແຫຼມ ເຮັດໃຫ້ສາມາດແກ້ໄຂບັນຫາຢູ່ຮາກຖານໄດ້ດີ.